6 ເດືອນຕົ້ນປີສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 44,956 ຕື້ກີບ, ເທົ່າກັບ 54% ຂອງແຜນປີ. ວັນທີ 24 ສິງຫາ 2026 ກະຊວງການເງິນໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດປະຈຳ 6 ເດືອນຕົ້ນປີ, ພ້ອມທັງກຳນົດທິດທາງແຜນການ 6 ເດືອນທ້າຍປີ 2026 ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີບັນດາຫົວໜ້າກົມ, ທຽບເທົ່າ, ຫົວໜ້າພະແນກການເງິນແຂວງ, ນະຄອນຫຼວງ ແລະ ພາກສ່ວນກ່ຽວຂ້ອງໃນຂອບເຂດທົ່ວປະເທດເຂົ້າຮ່ວມ. ກອງປະຊຸມໄດ້ຮ່ວມກັນຕີລາຄາຄືນການຈັດຕັ້ງປະຕິບັດນະໂຍບາຍການເງິນ, ການຂະຫຍາຍຖານລາຍຮັບ, ການຫັນເປັນທັນສະໄໝ ແລະ ການອັດຊ່ອງວ່າງການຮົ່ວໄຫຼຂອງງົບປະມານ ເພື່ອແກ້ໄຂຄວາມທຸກຍາກທາງດ້ານເສດຖະກິດການເງິນໃຫ້ເປັນຮູບປະທຳ ບົນຈິດໃຈສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ໃນກອງປະຊຸມ, ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ກ່າວວ່າ, ກອງປະຊຸມຄັ້ງນີ້ແມ່ນເວທີທົບທວນຕີລາຄາຄືນຢ່າງກົງໄປກົງມາ ເພື່ອບຸກທະລຸເຂົ້າສູ່ວຽກງານຕົວຈິງ ໃນການວາງນະໂຍບາຍ ແລະ ກົນໄກການຈັດຕັ້ງປະຕິບັດໃຫ້ສອດຄ່ອງກັບສະພາບເສດຖະກິດປັດຈຸບັນ, ພ້ອມທັງເປັນການກວດກາຄືນການໃຊ້ເຄື່ອງມືການເງິນຕ່າງໆ ເພື່ອໃຫ້ບັນລຸຕາມມະຕິຂອງສະພາແຫ່ງຊາດ, ໂດຍຕົວເລກຄາດໝາຍ ແລະ ຜົນງານການຈັດຕັ້ງປະຕິບັດ 6 ເດືອນຕົ້ນປີ 2026 ມີລາຍລະອຽດດັ່ງນີ້: ໜຶ່ງ, ການເຕີບໂຕທາງດ້ານເສດຖະກິດ GDP ຂະຫຍາຍຕົວສະເລ່ຍ 5%, ໄຕມາດ 1 ຂະຫຍາຍຕົວ 5.5% ແລະ ໄຕມາດ 2 ຂະຫຍາຍຕົວ 4.6%, ຄິດເປັນມູນຄ່າ 199,987 ຕື້ກີບ, ເທົ່າກັບ 48% ຂອງແຜນການປີ, ຄາດໝາຍທັງໝົດ 417,523 ຕື້ກີບ. ສອງ, ການຈັດເກັບລາຍຮັບງົບປະມານປະຕິບັດໄດ້ 44,956 ຕື້ກີບ, ເທົ່າກັບ 54% ຂອງແຜນການປີ, ເພີ່ມຂຶ້ນ 19% ທຽບໃສ່ໄລຍະດຽວກັນຂອງປີຜ່ານມາ. ລາຍຮັບພາຍໃນປະຕິບັດໄດ້ 43,970 ຕື້ກີບ, 56% ຂອງແຜນປີ, ໂດຍຂັ້ນສູນກາງເກັບໄດ້ 31,531 ຕື້ກີບ, 58% ແລະ ທ້ອງຖິ່ນເກັບໄດ້ 12,439 ຕື້ກີບ, ເທົ່າ 52%. ລາຍຮັບຈາກການຊ່ວຍເຫຼືອລ້າປະຕິບັດໄດ້ 986 ຕື້ກີບ, ເທົ່າກັບ 19% ຂອງແຜນປີ. ສາມ, ການຄຸ້ມຄອງລາຍຈ່າຍງົບປະມານແມ່ນປະຕິບັດໄດ້ 30,126 ຕື້ກີບ, ເທົ່າກັບ 37% ຂອງແຜນການປີ. ສູນກາງ 23,037 ຕື້ກີບ ແລະ ທ້ອງຖິ່ນ 7,089 ຕື້ກີບ. ສຳລັບລາຍຈ່າຍສ່ວນໃຫຍ່ແມ່ນໄດ້ສຸມໃສ່ການເບີກຈ່າຍເງິນເດືອນ, ເງິນນະໂຍບາຍ, ການຊຳລະໜີ້ສິນຕາມຂໍ້ຜູກພັນ, ການຮັບໃຊ້ວັນສຳຄັນຂອງຊາດ ແລະ ຮັບປະກັນການເຄື່ອນໄຫວຂອງກົງຈັກພັກລັດ ໃຫ້ມີຄວາມຮັກສາສະຖຽນລະພາບ. ຄາດວ່າໝົດປີ 2026 ຈະສາມາດຄຸ້ມຄອງລາຍຈ່າຍໃຫ້ຢູ່ໃນກອບແຜນການທີ່ສະພາແຫ່ງຊາດຮັບຮອງ, ລາຍຈ່າຍທັງໝົດ 81,400 ຕື້ກີບ ແລະ ຄາດຄະເນເກີນດຸນ 2,200 ຕື້ກີບ.